ຂ້ອຍບອກເລີຍວ່າຊ່ວງນີ້ຖ້າໃຜມາຫຼິ້ນວັງວຽງນີ້ ບັນຍາກາດໂຄດດີ ອາກາດໂຄດດີ ຝົນຕົກ ແລ້ວອາກາດມັນກະເຢັນ ອາກາດດີຂະໜາດ. ໃຜມາຫຼິ້ນວັງວຽງຊ່ວງນີ້ ແນະນຳເລີຍ ໂດຍສະເພາະຂຶ້ນໄປຊົມວິວເດີ້ ຂຶ້ນພູ ຈະເຫັນໝອກຫຼາຍ ສາຍໝອກກຳລັງຂຶ້ນເລີຍ ຊ່ວງນີ້ກຳລັງງາມ. ສຳລັບໃຜຢາກມາຫຼິ້ນສະຖານທີ່ທ່ອງທ່ຽວຂົວສີຟ້າ ຖ້າຫາກວ່າບໍ່ຮູ້ທາງມາ ດຽວວິດີໂອນີ້ຂ້ອຍຊິພາໄປວ່າໄປທາງໃດ. ຫຼັງຈາກທີ່ເຈົ້າອອກມາຈາກທາງດ່ວນແລ້ວ ເຈົ້າຂີ່ຊື່ມາເລີຍ ຕັດໂຕເມືອງມາ ຂີ່ມາຊື່ແລ້ວເຈົ້າຊິເຈີວົງວຽນໂຕນີ້ ແລ້ວກະລ້ຽວຊ້າຍ ລ້ຽວຊ້າຍກະຂີ່ຊື່ເລີຍບັດນີ້ ຂີ່ຊື່ໆໄປຕາມທາງ. ຂ້ອຍກະເຊື່ອວ່າຫຼາຍຄົນກະບໍ່ຮູ້ທາງໄປ ແລະກະບໍ່ຮູ້ວ່າຢູ່ຫັ້ນມີຫຍັງແດ່. ຫຼາຍຄົນກະໜ້າຈະຮູ້ທາງໄປແລ້ວ. ໃຜທີ່ທ່ຽວມາວັງວຽງຕະຫຼອດກະໜ້າຈະເຄີຍໄປຫຼາຍຄັ້ງແລ້ວ. ລາວວ່າລາວຊິພາພາຍເຮືອກ່ອນ ລ່ອງເຮືອຄາຍັກກ່ອນ ຖ້າໃຫ້ດິນມັນແຫ້ງໜ້ອຍໜຶ່ງແລ້ວເຮົາຈຶ່ງຂຶ້ນ ລາວວ່າ ຢ້ານມັນມື່ນ. ໂຕນີ້ ໂຕເບື້ອງຊ້າຍນີ້ຈະເປັນຕະຫຼາດຂອງວັງວຽງເດີ້ ແລະມັນຊິມີຮ່ອມຢູ່ຂ້າງຕະຫຼາດນີ້ ມັນຈະມີປ້າຍບອກຢູ່ ປ້າຍໃຫຍ່ໆດອກ ຂຽນໃສ່ວ່າຂົວສີຟ້າ ເຮົາກະລ້ຽວຊ້າຍເຂົ້າໄປເລີຍ. ເວລາເຮົາລ້ຽວຊ້າຍເຂົ້າມາ ເຮົາກະຊິເຫັນປ້າຍຕະຫຼາດດວງວິໄລວັງວຽງ ກະຂີ່ໄປຊື່ອີກເດີ້ ຂີ່ໄປຕາມທາງ ສະພາບເສັ້ນທາງກະຈະເປັນປະມານນີ້ເລີຍ ບໍ່ໄດ້ຍາກປານໃດ. ຂຶ້ນຕອນນີ້ນີ້ງາມ. ບໍ່ ຄັນຂຶ້ນຕອນນີ້ນີ້ງາມ. ແມ່ນ ແຕ່ຫາກໝອກຂຶ້ນຈົນຢູ່. ຫຼັງຈາກທີ່ເຈົ້າກາຍຕະຫຼາດມາແລ້ວ ມັນຊິເຈີສາມແຍກ ຊິມີສາມແຍກໂຕນີ້ເດີ້ ແມ່ນໃຫ້ເຈົ້າລ້ຽວຂວາ. ມັນຈະມີປ້າຍບອກ ມັນຈະມີປ້າຍບອກຢູ່ວ່າຖ້ຳນອນ ຖ້ຳນາງຟ້າ ແລ້ວກະລ້ຽວຂວາຕາມປ້າຍເລີຍ. ມື້ນີ້ຂ້ອຍມາຕອນເຊົ້າ ກ່ອນຊິອອກມານີ້ຝົນຕົກ ພວກເຈົ້າສັງເກດເຫັນບໍ່? ຢູ່ເທິງພູຈະມີໝອກປົກຄຸມຢູ່ ໂຄດງາມເລີຍ ບັນຍາກາດຕອນເຊົ້າແບບນີ້. ວ່າທາງຜູ້ທາງຂ້າງກິນກັນນະ. ບໍ່ ຂ້ອຍກະປິ່ນມາໃສ່ແຕ່ຂ້ອຍ. ແມ່ນນະ. ວ້າ ບັນຍາກາດດີຂະໜາດ. ອາກາດໂຄດດີເລີຍ. ຫຼັງຈາກທີ່ເຈົ້າລ້ຽວຂວາມາແລ້ວ ເຈົ້າຂີ່ມາຊື່ໆ ເຈົ້າຊິເຈີສາມແຍກອີກ ແມ່ນໃຫ້ເຈົ້າລ້ຽວຊ້າຍເດີ້ ມັນຈະມີປ້າຍຢູ່ບ່ອນສາມແຍກນີ້ແຫຼະ ລ້ຽວຊ້າຍໄປຕາມປ້າຍເລີຍ. ລ້ຽວຊ້າຍມາໜ້ອຍໜຶ່ງ ແລ້ວມັນຊິເຈີປ້າຍໂຕນີ້ ບໍ່ໃຫ້ລ້ຽວຂວາເຂົ້າໄປຕາມປ້າຍເດີ້ ໃຫ້ຂີ່ໄປຕາມທາງປູຢາງ ຈະມີປ້າຍຕັ້ງຢູ່ໜ້າປະຕູນີ້ດອກ. ຊວນລາວຂຶ້ນຕອນນີ້ເລີຍຫວາ? ລືມກິນຢາ. ຫຼັງຈາກທີ່ເຈົ້າຂີ່ຊື່ມາຕາມທາງປູຢາງນີ້ ກໍຊິເຈີບ່ອນຈອດລົດແບບນີ້ ຢູ່ກັບແຄມນ້ຳຊອງແບບນີ້ເລີຍ ແລ້ວກໍເລືອກຊອກບ່ອນຈອດລົດ ແລ້ວກໍໄປຫຼິ້ນສະຖານທີ່ທ່ອງທ່ຽວຂົວສີຟ້າໄດ້ເລີຍ. ມີກິດຈະກຳຫຼາຍຢ່າງເລີຍຢູ່ນີ້ ມີທັງຂີ່ສະລິງ ພາຍເຮືອຄາຍັກ ເຂົ້າຊົມຖ້ຳ ເບິ່ງຫີນງອກຫີນຍ້ອຍ. ແລ້ວກະຂຶ້ນຈຸດຊົມວິວ. ນັກທ່ອງທ່ຽວບໍ ຫຼືວ່າ ນັກທ່ອງທ່ຽວຄົນໄທຈອດອີກ. ຄືນີ້ແມ່ນພະນັກງານ. ນີ້ຄືໜຶ່ງໃນສະຖານທີ່ທ່ອງທ່ຽວທີ່ມີຊື່ສຽງລະດັບຕົ້ນໆຂອງເມືອງວັງວຽງ. ສະຖານທີ່ແຫ່ງນີ້ຄືຂົວສີຟ້າ. ສະຖານທີ່ແຫ່ງນີ້ຈະມີຖ້ຳນອນ, ຖ້ຳນາງຟ້າ ແລ້ວກະມີກິດຈະກຳຫຼາຍຢ່າງໃຫ້ເຮົາໄດ້ສຳຜັດ, ໄດ້ລອງເຮັດ ຄືຂີ່ສະລິງ, ພາຍເຮືອຄາຍັກ ແລ້ວກະເຂົ້າຖ້ຳ. ຈະມີສອງຖ້ຳ ຄືຖ້ຳນອນກັບຖ້ຳນາງຟ້າ. ມີຫີນງອກຫີນຍ້ອຍ ເຂົ້າເບິ່ງຄວາມສວຍງາມຂອງທຳມະຊາດ. ແລ້ວກະອີກໜຶ່ງຈຸດໄຮໄລສຳຄັນກະຄືຂຶ້ນຊົມວິວຢູ່ເທິງຂອງຖ້ຳນອນ, ຢູ່ເທິງພູຂອງຖ້ຳນອນ. ມັນຈະຢູ່ເທິງພຸ້ນ. ເບິ່ງບັນຍາກາດຕ່າງໆຢູ່ໃນສະຖານທີ່ທ່ອງທ່ຽວຂົວສີຟ້ານີ້ວ່າ ມີຫຍັງທີ່ໜ້າສົນໃຈ ແລະ ມີຫຍັງທີ່ໜ້າຕື່ນເຕັ້ນ ທີ່ໜ້າເລົ້າໃຈໃຫ້ພວກເຈົ້າໄດ້ລອງມາເຮັດ ລອງມາທ່ຽວເບິ່ງ. ຢູ່ທາງຫຼັງຂ້ອຍ ໂຕນີ້ຈະເປັນທາງເຂົ້າ ແລະ ບ່ອນນີ້ຈະເປັນບ່ອນຊື້ປີ້ ບໍ່ວ່າເຈົ້າຊິເຂົ້າຖ້ຳ ຫຼືວ່າເຮັດກິດຈະກຳພາຍເຮືອ ຫຼືວ່າຂີ່ສະລິງ ແມ່ນຊື້ນີ້ກໍໄດ້ ຫຼືວ່າຊື້ຢູ່ໃນກໍໄດ້. ແລ້ວເທື່ອນີ້ແມ່ນຂ້ອຍມາເປັນຄັ້ງທີສອງແລ້ວ ແລ້ວຫຼາຍຄົນບໍ່ເຂົ້າໃຈວ່າ ການເຂົ້າໄປໃນສະຖານທີ່ແຫ່ງນີ້ແມ່ນໄດ້ເສຍ 40 ພັນ ແຕ່ທີ່ຈິງຂ້ອຍມາຫັ້ນຂ້ອຍບໍ່ໄດ້ເສຍໃດ 40 ພັນຫັ້ນແມ່ນຄ່າເຂົ້າຖ້ຳ. ດຽວຂ້ອຍຊິໄປຖາມພະນັກງານ ດຽວລະຈັ່ງຊິເຂົ້າໃຈຕົງກັນວ່າມັນ 40 ພັນແທ້ບໍ່. ສະບາຍດີ. ໂດຍເຈົ້າ ສະບາຍດີ. ອັນນ່າ ຄ່າເຂົ້າເທົ່າໃດ? ໃນກິດຈະກຳເຂົ້າສະຖານທີ່ທ່ອງທ່ຽວຂອງພວກເຮົານີ້ ລາຄາພຽງແຕ່ 10 ພັນກີບເນາະ ລາຄາສ່ວນຄ່າເຂົ້າໄປໃນສະຖານທີ່ທ່ອງທ່ຽວ. ອັນນີ້ໝາຍຄວາມວ່າເຂົ້າໄປບໍ່ໄດ້ເຮັດຫຍັງ ເຂົ້າໄປຫຼິ້ນຊື່ ໆ? ແມ່ນເຈົ້າ ໂຕນີ້ສຳລັບຄ່າເຂົ້າໄປນີ້ ໄປໂຊນຮ້ານອາຫານແຖວນີ້ລະແມ່ນເພິ່ນຈະເກັບຢູ່ໃນລາຄາ 10 ພັນກີບເທົ່ານັ້ນ. ຄວາມໝາຍວ່າເຮົາເຂົ້າໄປເລາະຊື່ໆ ຄວາມໝາຍວ່າເຮົາບໍ່ໄດ້ກິນຫຍັງ ແລ້ວກໍບໍ່ໄດ້ເຂົ້າສະຖານທີ່ທ່ອງທ່ຽວອີ່ຫຍັງ ແມ່ນເພິ່ນຈະເກັບ 10 ພັນ. ແລ້ວຖ້າຂ້ອຍຊິເຂົ້າຖ້ຳ ຫຼືວ່າກິນອາຫານເດຊະ? ຖ້າກໍລະນີທີ່ວ່າລູກຄ້າມາເປັນກຸ່ມ ຫຼືມາສ່ວນໂຕ ຖ້າຈະເຂົ້າໄປກິນອາຫານ ສັ່ງອາຫານຢູ່ໃນສະຖານທີ່ຮ້ານອາຫານ ໂຊນຮ້ານອາຫານຂອງພວກເຮົາ ແມ່ນເຮົາຈະຟຣີຄ່າເຂົ້ານີ້ໃຫ້ເລີຍ ໂດຍທີ່ບໍ່ເກັບເງິນຈັກກີບເລີຍເນາະ. ຄວາມໝາຍວ່າເຂົ້າຟຣີ ຖ້າວ່າເຈົ້າຊິເຂົ້າຖ້ຳ ຫຼືວ່າຊິມາກິນອາຫານ. ຖ້າສົມມຸດຂ້ອຍມາ ຂ້ອຍບອກວ່າຂ້ອຍມາກິນອາຫານ ແລ້ວກໍແມ່ນເຂົ້າຟຣີແມ່ນບໍ່? ໂດຍ ແມ່ນໆ. ຖ້າສົມມຸດພວກເຈົ້າມາເນາະ ພວກເຈົ້າບອກວ່າຂ້ອຍຊິມາກິນເຂົ້າ ແມ່ນຈະບໍ່ໄດ້ເສຍຄ່າເຂົ້າເດີ້ ເຂົ້າຟຣີ ເຮົາໄປກິນເຂົ້າໄດ້ເລີຍ. ຫຼືວ່າຖ້າສົມມຸດມີຈອງບໍ່? ມີຈອງບໍ່? ແບບຈອງອາຫານ ຈອງອີ່ຫຍັງມີບໍ່? ໃນຊ່ວງນີ້ເຮົາຈະມີໂປຣໂມຊັນ ກໍຄືບໍ່ສາມາດຈອງກໍໄດ້ ຫຼືວ່າເຮົາມາຈະມາສ່ວນບຸກຄົນວ່າເຮົາຈະມາກິນອາຫານ ເຮົາກໍຈະຟຣີໃຫ້ເຂົ້າເລີຍ. ອໍ ຫຼືວ່າມາຄະນະເປັນກຸ່ມ ເຮົາກໍສາມາດຈອງມາກ່ອນລ່ວງໜ້າກໍໄດ້ ດຽວເຮົາຈະເອົາໃບຈອງຫັ້ນມາແຈ້ງທາງທີມງານເຮົາ ເຮົາຈະຟຣີໃຫ້ເຂົ້າເລີຍ. ຖ້າວ່າມາເປັນກຸ່ມກໍຈອງກໍໄດ້ ຫຼືວ່າເຈົ້າຊິບໍ່ຈອງກໍໄດ້ ແລ້ວກໍມາແຈ້ງທາງເຄົາເຕີເພິ່ນນີ້ເລີຍ ແຈ້ງວ່າໄປກິນເຂົ້າແມ່ນເພິ່ນໃຫ້ເຂົ້າຟຣີ ຫຼືວ່າຊິເຂົ້າສະຖານທີ່ທ່ອງທ່ຽວ ຖ້ຳນາງຟ້າ ຫຼືວ່າຖ້ຳນອນ ຫຼືວ່າຊິຂຶ້ນຈຸດຊົມວິວອີ່ຫຍັງຕ່າງໆ ກະເຂົ້າຟຣີສຳລັບໂຕນີ້ເດີ. ອັນນີ້ແມ່ນເຂົ້າໃຈຕົງກັນ. ຫຼາຍຄົນມາຄອມເມັນຂ້ອຍວ່າ ແພງເກີນຄ່າເຂົ້າ 40 ພັນ ບໍ່ແມ່ນເດີ. ຖ້າວ່າຊິເຂົ້າໄປລ້າໆ ບໍ່ເຮັດຫຍັງ 10 ພັນ. ຖ້າວ່າເຈົ້າເຂົ້າໄປກິນເຂົ້າ ຫຼືວ່າເຂົ້າໄປຫຼິ້ນສະຖານທີ່ທ່ອງທ່ຽວ ແມ່ນຟຣີເລີຍສຳລັບຄ່າເຂົ້າ. ມີແຕ່ຈ່າຍຄ່າເຂົ້າຖ້ຳ ແລ້ວກະຄ່າເຂົ້າສະຖານທີ່ທ່ອງທ່ຽວຫັ້ນ ແລ້ວກະຈ່າຍຄ່າອາຫານເທົ່ານັ້ນ ຈົບ ບໍ່ໄດ້ຈ່າຍຫຍັງອີກເພີ່ມເຕີມ. ແມ່ນບໍ່? ເຂົ້າໃຈຖືກບໍ່? ແມ່ນ ແມ່ນ. ກໍລະນີທີ່ວ່າລູກຄ້າສົນໃຈທີ່ວ່າຈະຊື້ ມາແລ້ວສົນໃຈທານອາຫານ ແລ້ວຢາກໄປກິນເຂົ້າ ຢາກໄປເຂົ້າຖ້ຳນາງຟ້າ ກໍສາມາດຊື້ປີ້ໄປ. ເຮົາຈະມີປີ້ລາຄາ 40 ພັນກີບ ທີ່ວ່າຊື້ປີ້ເຂົ້າໄປຊົມຖ້ຳນາງຟ້າ ຫຼືຖ້ຳນອນ ເປັນລາຄາເທົ່າທຽມກັນເລີຍ. ອໍ ປັດຈຸບັນ ເຮົາມາແລ້ວເຮົາຊື້ປີ້ຢູ່ນີ້ກໍໄດ້ ຫຼືວ່າຊິຊື້ຢູ່ໃນກໍໄດ້ແມ່ນບໍ່? ແມ່ນເຈົ້າ. ຈະມີສອງໂຊນ. ຢູ່ໃນກໍມີບ່ອນຊື້ປີ້ຢູ່ ກິນເຂົ້າແລ້ວ ແລ້ວກໍເຂົ້າສະຖານທີ່ທ່ອງທ່ຽວກໍໄດ້. ໂອເຄ ຕາມນັ້ນ ເຂົ້າໃຈຕົງກັນເດີ. ເອົາ ສຳລັບໃຜທີ່ບໍ່ເຄີຍມາສະຖານທີ່ແຫ່ງນີ້ເດີ ສະຖານທີ່ທ່ອງທ່ຽວຂົວສີຟ້າ ວ່າມີຫຍັງແດ່ ກິດຈະກຳຫຍັງແດ່ທີ່ໜ້າສົນໃຈ ດຽວຊິໃຫ້ອ້າຍເພິ່ນອະທິບາຍໃຫ້ຟັງ. ເຈົ້າ ສະບາຍດີ. ໃນສະຖານທີ່ທ່ອງທ່ຽວຂົວສີຟ້າຂອງພວກເຮົານີ້ ຂົວສີຟ້າວັງວຽງຂອງພວກເຮົານີ້ ເຂົ້າມານີ້ເຮົາຈະໄດ້ມີກິດຈະກຳຫຼາຍຢ່າງທີ່ວ່າສົນໃຈເຂົ້າມາທ່ຽວ ແລະ ມາສອບຖາມຂໍ້ມູນນຳພວກເຮົາໄດ້ເນາະ. ກໍຄືຫຼັກໆກໍຄືກິດຈະກຳຂີ່ສະລິງຢູ່ພາຍໃນເນາະ ສະລິງ ແລ້ວກໍມີຖ້ຳນາງຟ້າ ຖ້ຳນອນ ຈຸດຊົມວິວ ແລ້ວກໍຈະມີຮ້ານອາຫານ ແລະ ຮ້ານຄາເຟ. ນອກຈາກນັ້ນກໍຈະມີສະລອຍນ້ຳພ້ອມ. ສະລອຍນ້ຳຟຣີບໍ່? ຟຣີເລີຍ. ຖ້າກໍລະນີທີ່ເຮົາເຂົ້າໄປຫຼິ້ນໃນລາຄາທີ່ວ່າເຮົາໄປກິນອາຫານຢູ່ພາຍໃນ ແລ້ວເດັກນ້ອຍໄປອາບນ້ຳຟຣີເລີຍ. ເຮົາມາແລ້ວເສຍ 10 ພັນ ສາມາດໄປຫຼິ້ນນ້ຳຟຣີເລີຍກໍໄດ້ເນາະ. ນອກຈາກນັ້ນກໍຈະມີພາຍເຮືອຄາຍັກນ້ຳຊອງແດ່. ລູກຄ້າມານີ້ຖືວ່າອອບຊັນເຕັມເລີຍເນາະ ມີເວລາໜ້ອຍ. ພາຍເຮືອຄາຍັກເທົ່າໃດ? ພາຍເຮືອຄາຍັກ ພາຍເຮືອຄາຍັກນີ້ ຄັນມາເປັນກຸ່ມເນາະ ລາຄາເຮົາກໍຈະຈັດພິເສດໃຫ້. ຄັນມາສ່ວນໂຕຈະເປັນລາຄາໄພຣເວດ ສອງຄົນບໍ່ ໜຶ່ງຄົນບໍ່ ເຮົາຈະຂາຍຢູ່ໃນລາຄາຄົນລະ 150,000 ກີບຕໍ່ໜຶ່ງທ່ານເນາະ. ຄັນວ່າສອງສາມຄົນ ຄັນໄລຍະເປັນກຸ່ມຂຶ້ນໄປ ເຮົາກະ 80 100,000 ກະເອົາເນາະ. ໂຕນີ້ລາຄາທີ່ວ່າເຮົາລົມກັນໄດ້ໃນເງື່ອນໄຂທີ່ວ່າໜ້າງານ ທີ່ວ່າລູກຄ້າມາໃນຄະນະເປັນກຸ່ມເນາະ ຈັດລາຄາພິເສດໄດ້. ສົມມຸດວ່າຂ້ອຍມາຫຼາຍໆຄົນ ເປັນຄອບຄົວ ຫຼືວ່າໝູ່ຄູ່ເປັນກຸ່ມ ມີໂປຣໂມຊັນໃຫ້ບໍ່ ແນວໃດ? ມີ ມີ. ສຳລັບທີ່ວ່າມາເປັນກຸ່ມ ມາເປັນຄະນະ ເປັນຫ້າຫົກຄົນຂຶ້ນໄປບໍ ຊີ້ເນາະ ກິດຈະກຳຢາກລ່ອງເຮືອ ເຮົາກໍຈະເອົາລາຄາພຽງແຕ່ຄົນລະ 80 ເຖິງ 100,000 ປະມານນີ້. ປະມານຈັກຄົນຂຶ້ນໄປຈຶ່ງໄດ້ລາຄານີ້? ຫ້າຄົນຂຶ້ນໄປ ເອົາລາຄາຄົນລະ 100,000 ກີບນຳ. ລ່ອງເຮືອຄາຍັກມາຫ້າຄົນ ຫຼຸດໄປເລີຍ 50 ພັນ ເຫຼືອ 100,000 ກີບ ໂຄດຄຸ້ມ. ຖ້າວ່າໃຜຍັງບໍ່ທັນເຄີຍມາສຳຜັດ ມາໄດ້ ຂ້ອຍແນະນຳ. ຂ້ອຍມາຄັ້ງນີ້ເປັນຄັ້ງທີສອງລະ ມີກິດຈະກຳຫຼາຍຢ່າງໃຫ້ເຮັດ. ນອກຈາກນີ້ມີໂປຣໂມຊັນຢ່າງອື່ນອີກບໍ່? ນອກຈາກທີ່ວ່າກິດຈະກຳທີ່ວ່າລ່ອງເຮືອເນາະ ກິດຈະກຳຂີ່ສະລິງ ເຮົາກໍຈະເກັບຢູ່ໃນລາຄາພຽງແຕ່ 300,000 ກີບ. 300,000 ກີບ ແລ້ວມີໄດ້ຂີ່ທັງໝົດເຈັດເສັ້ນ ເຈັດເສັ້ນ ແລ້ວ 14 ຈຸດທີ່ເຮົາຂີ່ໄປ. ແລ້ວຫຼັງຈາກນັ້ນເຮົາກໍຈະມີຄອມມິດຊັນກັບຄືນໃຫ້ຜູ້ທີ່ພາມາ ກໍຄືຈະເປັນໄກນຳທ່ຽວ ລົດຕູ້ບໍ ພາມາ ເຮົາຈະມີຄວາມກິບກັບຄືນໃຫ້ຄົນໜຶ່ງ 50,000 ກີບ ແປວ່າບໍລິສັດເອົາໄດ້ແຕ່ 250,000. ວ້າວ ທ່ຽວແນວໃດໃຫ້ໄດ້ເງິນ ໃຫ້ໄດ້ເງິນຄືນ? ຄືສົມມຸດຂ້ອຍນີ້ເປັນຄົນພາຄົນມາ ຫຼາຍຄົນເລີຍແຫຼະ ພາມາ ຫຼັງຈາກທີ່ເຮົາຊຳລະເງິນໃຫ້ເພິ່ນຮຽບຮ້ອຍ ຫຼັງຈາກນັ້ນເພິ່ນຊິມີແຄັດແບັກໃຫ້ເຮົາກັບຄືນ ຈັກເປີເຊັນແຄັດແບັກກັບຄືນ? ໂຕນີ້ ຫຼືວ່າ 50,000 10 ພັນຕໍ່ຫົວບໍ່? ບໍ່ 50,000 50 ພັນຕໍ່ຫົວ ໃນກິດຈະກຳຂີ່ສະລິງ ສຳລັບຂີ່ສະລິງລາຄາ 300,000 ແມ່ນເພິ່ນມີແຄັດແບັກໃຫ້ຕໍ່ຫົວຄົນເດ້ ຄົນໜຶ່ງ 50,000 ຄືນມາໃຫ້ຄົນທີ່ພາມາ. ຄັນຂ້ອຍເປັນໄກນຳທ່ຽວນີ້ ຂ້ອຍຊິເລືອກມານີ້ແຫຼະ ເປັນບ່ອນແລກເລີຍ ພານັກທ່ອງທ່ຽວມານີ້ແຫຼະ ຂີ່ສະລິງໂຄດຄຸ້ມ. ໂອເຄເນາະ ມີໄດ້ສ່ຳນີ້ຫວາ ໂປຣໂມຊັນເບິດເນາະ? ໂດຍ ໂດຍ ໂປຣໂມຊັນ ຂ້ອຍວ່າຄວບຄຸມທັງໝົດແລ້ວເດ້ ສຳລັບສະຖານທີ່ແຫ່ງນີ້. ແນະນຳສຳລັບໃຜຍັງບໍ່ເຄີຍມາ ມາລອງເລີຍເດີ. 这边，阿姐。 ຢູ່ທາງຫຼັງຂ້ອຍ ບ່ອນນີ້ຈະເປັນຈຸດທີ່ເຮົາລ່ອງເຮືອຄາຍັກ. ຮະ? ແມ່ນ ແມ່ນ. ລືມເອົານ້ຳມາເວີຍ. ເຈົ້າຊິເຂົ້າຮ້ານອາຫານ ຍ່າງວິດຂວາມາກະຢູ່ເບື້ອງຊ້າຍມືນີ້ເລີຍ ກະຍ່າງເຂົ້າທາງນີ້ເລີຍ. ຝັ່ງນີ້ກະເປັນຄາເຟ. ຫຼັງຈາກທີ່ຂ້ອຍຍ່າງຂ້າມຂົວສີຟ້າມາ ແລະມັນຊິມີຮ້ານອາຫານຢູ່ຂ້າງຂົວສີຟ້າແບບນີ້. ຕອນນີ້ຂ້ອຍໄດ້ໂຕະລະ ຂ້ອຍໄດ້ໂຕະ ແລ້ວກະສັ່ງອາຫານໄປແລ້ວ ແລະໃນລະຫວ່າງທີ່ຖ້າອາຫານ ດຽວຂ້ອຍຊິພາພວກເຈົ້າເບິ່ງບັນຍາກາດຂອງຮ້ານອາຫານຢູ່ສະຖານທີ່ທ່ອງທ່ຽວຂົວສີຟ້ານີ້. ຂ້ອຍວ່າບັນຍາກາດຄ່ອນຂ້າງດີເດ້ ຮ້ານກວ້າງ ແບບເຈົ້າບໍ່ຕ້ອງນັ່ງແຫຍ່ກັບໃຜເລີຍ ເປັນສ່ວນໂຕຂະໜາດ ນັ່ງແຈໃດກໍໄດ້ ເລືອກໄດ້ຕາມສະບາຍເລີຍ. ຢູ່ນີ້ຫັ້ນ ນອກຈາກຈະມີສະຖານທີ່ທ່ອງທ່ຽວຫຼາຍຢ່າງ ບໍ່ວ່າຈະເປັນຖ້ຳນອນ, ຖ້ຳນາງຟ້າ, ຂຶ້ນຈຸດຊົມວິວ, ຂີ່ສະລິງ, ລ່ອງເຮືອຄາຍັກ ກໍຍັງມີຮ້ານອາຫານໃຫ້ບໍລິການນຳເດີ້. ສຳລັບໃຜຢາກມາກິນເຂົ້າຢູ່ນີ້ ນີ້ ໂຕນີ້ຈະເປັນບັນຍາກາດເບື້ອງຂ້າງຫຼັງຂ້ອຍ ນັກທ່ອງທ່ຽວມາຫຼາຍເດ້ ມາກິນເຂົ້າຫຼາຍ ແລະຂ້ອຍກະເປັນໜຶ່ງໃນນັ້ນທີ່ເລືອກມາກິນເຂົ້າຢູ່ນີ້. ລາຄາອາຫານຂ້ອຍວ່າມັນກະເປັນມາດຕະຖານທົ່ວໄປຂອງຮ້ານອາຫານຢູ່ແລ້ວຫັ້ນນະ. ສຳລັບລາຄາອາຫານ ສຳລັບໃຜມາໃຊ້ຄ່າໃຊ້ຈ່າຍໜ້ອຍຫຼາຍກະຂຶ້ນກັບເຈົ້າກິນໜ້ອຍກິນຫຼາຍ. ໂຕນີ້ຈະເປັນບັນຍາກາດໂຊນຂ້າງແມ່ນ້ຳຊອງ ຂ້າງຂົວສີຟ້າໄປເລີຍ. ເຈົ້າແນມໄປເຈົ້າກໍຈະເຫັນຂົວສີຟ້າ ແລ້ວກະເຫັນແມ່ນ້ຳຊອງໄຫຼມາ. ໂຕນີ້ຈະເປັນບັນຍາກາດແບບນີ້ເລີຍ ບັນຍາກາດໂຄດດີ ຮ້ານກວ້າງນີ້. ໂຊນໂຕນີ້ຈະເປັນໂຊນທີ່ຂ້ອຍນັ່ງນີ້ ຂ້ອຍນັ່ງຢູ່ໂຕະຢູ່ແຈນັ້ນ ແລະຊິໄດ້ເຫັນແມ່ນ້ຳຊອງ ຢູ່ທາງຂ້າງແມ່ນ້ຳຊອງ ແລ້ວກະມັນຊິມີອີກໂຊນໜຶ່ງຢູ່ຫັ້ນ ໂຊນໂຕນັ້ນຫັ້ນວິວດີໄດ໋ ດຽວພາໄປເບິ່ງ. ໃນລະຫວ່າງທີ່ເຮົານັ່ງຢູ່ ກະສາມາດເອີ້ນສັ່ງອາຫານນຳພະນັກງານໄດ້ເລີຍ. ພະນັກງານປະຈຳຢູ່ທົ່ວນີ້ແຫຼະ ທັງໝົດເລີຍ. ກະຢາກໄດ້ຫຍັງກະເອີ້ນຫາພະນັກງານກະໄດ້ ຫຼືວ່າຍ່າງມາເຄົາເຕີນີ້ກະໄດ້. ມີສາວໆເພິ່ນບໍລິການຢູ່ເຄົາເຕີນີ້ຕະຫຼອດເວລາເລີຍ. ເຫັນບໍ່? ໂຄດກວ້າງ. ເຈົ້າຊິເລືອກນັ່ງບ່ອນໃດກະມີຄວາມເປັນສ່ວນໂຕສູງເລີຍ. ມັນກວ້າງຈົນຮູ້ສຶກວ່າຮ້ານນີ້ເປັນຂອງເຮົາ. ຫ້ອງນ້ຳມັນຈະບໍ່ຈຳເປັນຕ້ອງຍ່າງໄປໄກເຖິງຢູ່ຫັ້ນກໍໄດ້ເດ້ ຢູ່ນີ້ກໍມີບໍລິການຄືກັນ. ນີ້ ຂ້ອຍມັກໂຊນນີ້ ໂຊນນີ້ຫັ້ນຈະເປັນໂຊນ ສ່ວນໃຫຍ່ຄົນເກົາຫຼີເຂົາເຈົ້າຈະມັກມານັ່ງໂຊນນີ້ ແລະອາຫານສ່ວນໃຫຍ່ກໍຈະເປັນພວກສະໄຕເກົາຫຼີຫັ້ນແຫຼະ. ຖ້າວ່າເຈົ້ານັ່ງຢູ່ໂຊນນີ້ຫັ້ນ ເຈົ້າຊິໄດ້ເຫັນວິວແບບນີ້ ເຫັນວິວແມ່ນ້ຳຊອງທີ່ກຳລັງໄຫຼມາ ພ້ອມກັບຂົວສີຟ້າ ເອກະລັກຂອງສະຖານທີ່ແຫ່ງນີ້. ບັນຍາກາດດີ ບັນຍາກາດດີ ແລ້ວກະອາກາດມັນຖ່າຍເທດີ ດ້ວຍຄວາມກວ້າງຂອງຮ້ານອາຫານຫັ້ນນະ ແລ້ວມັນກະເຮັດໃຫ້ອາກາດຖ່າຍເທດີ ບໍ່ຮ້ອນປານໃດ. ໂຊນນີ້ກະເປັນໂຊນຮ້ານອາຫານຄືກັນເດີ້ ແຕ່ວ່າໂຊນນີ້ຫັ້ນແມ່ນຈະເປັນຕູບແບບນີ້ ອ້ອມໄປທົ່ວສະລອຍນ້ຳນີ້ເລີຍ ແລະມີສະລອຍນ້ຳຢູ່ກາງແບບນີ້. ສະລອຍນ້ຳໂຕນີ້ແມ່ນຂີ່ຟຣີເດີ້ ສະລອຍນ້ຳໂຕນີ້ແມ່ນລອຍຟຣີເດີ້ ບໍ່ໄດ້ເສຍຄ່າບໍລິການເພີ່ມ. ມີແຕ່ເຮົາມາກິນເຂົ້າຢູ່ນີ້ ແລ້ວກະສັ່ງອາຫານ ແລ້ວກະສາມາດລອຍໄດ້ເລີຍ ລອຍຟຣີ. ໂຕສະໂຕນີ້ມັນຈະເລິກ ແລະສະໂຕນີ້ຫັ້ນມັນຈະຕື້ນ. ເດັກນ້ອຍ ຖ້າເອົາລູກເອົາຫຼານມາ ເດັກນ້ອຍກໍລອຍໂຕນີ້ ຜູ້ໃຫຍ່ກໍລອຍສະໂຕນີ້ກໍໄດ້. ແລ້ວກໍມີໝາກເບັງໃຫ້ໜຶ່ງໜ່ວຍ. ໃຜບໍ່ມັກນັ່ງຢູ່ໂຊນຮ້ານອາຫານ ກໍມານັ່ງຢູ່ຕາມຕູບໂຕນີ້ກໍໄດ້. ນີ້ມີຕູບອ້ອມຢູ່ບໍລິເວນນີ້ໄປທັງໝົດເລີຍ. ຕອນນີ້ຫັ້ນອາຫານຂ້ອຍມາລະ ບັດນີ້ຊິຂໍໂຕໄປກິນອາຫານກ່ອນ. ສູດເຮົາເອງໄດ໋ນີ້ເນາະ ສູດນັ້ນ ສູດເຮົາເອງ ປີ້ງປານ ບໍ່ເຫັນຮູບອາລະຍາ ອັນນີ້ເອາະນີ້ນະ ເອາະໂລດນີ້ ເອາະຊຳເໜືອນີ້ ອອຣິຈິນອລຊອກຍາກເດ້ ອັນນີ້ເອາະໂລດນະ ປາພັນນະ ຕັກຂຶ້ນມາຢູ່ນີ້ ເອາະໂລດຊຳເໜືອ ອັນນີ້ກິນປານ້ຳຊອງ. ຊິປີ້ງໄກ່ແບບເຮົາເອງນະ. ຢູ່ລະກູດ ມັນກໍງາມແຫຼະ ເພາະວ່ານ້ຳເນາະ ອອກມາກໍບັກເຢັນໆນະເນາະ. ແມ່ນ ເຂົ້າໄປ. ຕອນນີ້ຂ້ອຍກິນເຂົ້າແລ້ວລະ ອີກຈັກໜ້ອຍນີ້ຊິກຽມໄປລ່ອງເຮືອຄາຍັກ. ຕະຫຼອດເວລາຊ່ວງເຊົ້າທີ່ຜ່ານມາແມ່ນຂ້ອຍເຮັດກິດຈະກຳຢູ່ນີ້ທັງໝົດເລີຍ. ໜຶ່ງແມ່ນຂຶ້ນຈຸດຊົມວິວເລີຍທຳອິດ, ສອງຄືເຂົ້າຖ້ຳນາງຟ້າ, ແລ້ວກະສາມແມ່ນຂີ່ສະລິງ. ໂຄດສຽວ ໂຄດຕື່ນເຕັ້ນເລີຍ ຂີ່ສະລິງ. ເປັນກິດຈະກຳທີ່ບໍ່ຄວນພາດ ຜູ້ໃດມາຫຼິ້ນສະຖານທີ່ທ່ອງທ່ຽວຂົວສີຟ້າເດີ້ ແນະນຳເລີຍ. ໂຕນີ້ຈະເປັນບໍລິເວນທາງໜ້າຄາເຟເດີ້ ຈະມີລານນັ່ງແບບນີ້. ໂຕນີ້ກໍນັ່ງຊົມທຳມະຊາດ ຮັບລົມທຳມະຊາດໄປ. ແລ້ວກະຝັ່ງນີ້ກໍຊິມີບ່ອນນັ່ງແບບນີ້ ຈະເປັນສະໄຕນີ້ເລີຍ. ກະເປັນອີກບ່ອນໜຶ່ງທີ່ມາຫຼິ້ນ ແລ້ວກະໄດ້ກິນກາເຟ ມານັ່ງຊົມບັນຍາກາດຂອງສະຖານທີ່ທ່ອງທ່ຽວຂົວສີຟ້າໄດ້. ໂຕນີ້ຈະເປັນເຄົາເຕີ ເວລາເຮົາເຂົ້າມາກໍສັ່ງເຄື່ອງດື່ມອີ່ຫຍັງຢູ່ໃນນີ້ ກໍມີສາວໆລາວບໍລິການຢູ່ນີ້. ໃຜບໍ່ຢາກນັ່ງທາງນອກກໍມານັ່ງທາງໃນກໍໄດ້ ຈະມີຫ້ອງແອໃຫ້. ໂຕນີ້ຈະເປັນຫ້ອງແອເດີ້ ກໍນັ່ງເຢັນສະບາຍດີ. ບັນຍາກາດກໍຊິເປັນປະມານນີ້ ສັ່ງກາເຟແລ້ວກໍມານັ່ງກິນຢູ່ນີ້ກໍໄດ້. ແລ້ວກໍບໍລິເວນທາງຫຼັງຂອງຄາເຟກໍຊິມີຕັ່ງລຽນໄປຕາມທາງຫຼັງ ໃຫ້ຊົມບັນຍາກາດທຳມະຊາດຟາກນີ້. ດຽວສັ່ງກາເຟກ່ອນ. ເອົາອາເມລິກາໂນ່ໃຫ້ແດ່ເດີ້. ເອົາເຢັນ. ຕອນນີ້ສັ່ງເຄື່ອງດື່ມແລ້ວ ດຽວນັ່ງລໍຖ້າ. ຜູ້ເຊົ້ານີ້ ເປັນແຕ່ຫາເຊົ້າ ເຮົາເຊົ້າໂທຫາ. ຢາກມາເບິ່ງ ຢາກມາເບິ່ງໝອກນະ. ລົງປັບນີ້ຄົນຕິດຕາມມະຫາສານ. ຫາ ແຕ່ຕອນນີ້ເຂົາເຈົ້າຢູ່ ຫາກໍສົນໃຈຖາມຢູ່ ແຕ່ເຂົາເຈົ້າກໍຍັງບໍ່ທັນກ້າຂຶ້ນເທື່ອ ກໍບໍ່ຮູ້ ມາແລ້ວກໍໄດ້ຖາມ ສ່ວນຫຼາຍມີແຕ່ຜູ້ເຖົ້າ ກໍບໍ່ທັນ. ຟ້າ ແລ້ວກໍມີພວກປະດັບປະດາ ເອົາຊິ ໄປເຮົາກໍມານີ້ໄປຖ້ຳນ້ຳຟ້າກ່ອນ ເພາະວ່າຈະແນະນຳ ຕອນເໜືອ ຈະມາໄປຖ້ຳນ້ຳຟ້າ ແລ້ວກັບມາແລ້ວຈະເຂົ້າມາສະລິງ ຈະມາເກັບສະລິງ ສະລິງແລ້ວຈະມາຮ້ານອາຫານ. ຄັນກໍຕອນບ່າຍແລ້ວໄປກິນເຂົ້າກ່ອນ ກິນເຂົ້າແລ້ວກໍຈະໄປເກັບອັນສະລິງ ມາຮ້ານອາຫານ ບໍ່ໄດ້ເກັບພາບຮ້ານອາຫານ. ແຕ່ຈະໄດ້ກໍເອົາເຮືອໄປລ່ອງຢູ່ເທິງມາກໍໄດ້ ມັນເສຍເວລາ ລົດນີ້ໄປລົງຢູ່ນີ້ນະ ລ່ອງຢູ່ນີ້ນະກໍແລ້ວ ງ່າຍ. ແມ່ນ ລ່ອງຢູ່ເທິງມາກໍໄດ້ ມາລົງຢູ່ນີ້ ມັນຊິຍັງດູງາມກ່ອນ ເອົາພັດລົມມັນມາ. ເທິງ ເອົາແຖວຖ້ຳລົມ. ບໍ່ ຢູ່ນັ້ນ ຢູ່ນັ້ນນະ ຢູ່ຖ້ຳລົມກໍໄດ້. ຖ້ຳລົມມັນກໍຍັງຍາກນະ. ເອົາຢູ່ເທິງນະ ເອົາຢູ່ຟາມ. ເອົາຢູ່ຟາມ ພາໄປ ພາໄປ ແປັບດຽວໜຶ່ງເນາະ. ດຽວນັ້ນນະ ເຈົ້າພາເຮົາໄປເລີຍ ຖ່າຍ ພາເຮົາໄປຖ່າຍຮູບລົງມາ ເຮົາເກັບ ເຮັດຄລິບນີ້ແລ້ວ ແລ້ວກໍດັງ ບໍ່ໄດ້ຮູ້ນະ ເກີດມາກໍຕ້ອງຕັ້ງຊື່ໃໝ່. ຈັກເດືອນລະ? ຜູ້ດຽວ. ອໍ 7 ເດືອນລະ ເດືອນນີ້ເຂົ້າເດືອນທີ 8 ແລ້ວ. ໂອເຄ ໂອເຄ ດຽວບອກໃຫ້. ກົດບວກອີກ ໃສ່ເລີຍ.